ບ່າວນົງນະໄປນຳນ້ອງມິ ໄປພໍ້ສາວພອນ. ແມ່ນ. ສາວພອນກໍມາເວົ້າໃສ່ບ່າວນົງ ບ່າວນົງຈົນແບບເລືອດຂຶ້ນຫົວ. ພອນວິໄລບໍ່? ພອນວິໄລ. ໂອ້. ຖາມນ້ອງມິ ເພິ່ນເວົ້າຫຼາຍເນາະ. ແມ່ນ. ໂອ້ຍ ວ່າຈັ່ງຊັ້ນກໍເວົ້າ ບ່າວນົງກໍເລີຍວ່າ ແມ່ນຢູ່ ເຈົ້າອັນມີເຮືອນລະເຈົ້າກໍເວົ້າໄດ້. ແມ່ນ. ເພິ່ນບໍ່ມີເຮືອນ ກໍເຫັນໃຈເພິ່ນແດ່. ແນວເຈົ້າຂອງມີເຮືອນລະກໍເວົ້າໄດ້ລະເນາະ. ໂອ້ຍ ແມ່ນ ຈັກມາອີຫຍັງເພິ່ນນະ ມາບໍ່ຖືກເວລາ ເວລາຄວນຊິລົງໄຮ່ລົງນາ ຈັ່ງຊີ້ກໍເວົ້າ. ໂອ້ຍ. ຄັນບໍ່ມີວຽກໃຜຊິໄປຕາມ. ຄັນບໍ່ມີວຽກໃຜຊິມານຳ ກໍປ່ອຍໃຫ້ເພິ່ນເຮັດໄປ. ລ້ານໜຶ່ງເດີນີ້ເດີ. ຂອບໃຈເພິ່ນ. ຂອບໃຈ ຂອບໃຈແມ່ຄຳແສນເດີ. ຂອບໃຈ. ຂອບໃຈແມ່ຄຳແສນ. ເອົາ ຂອບໃຈ ວ່າຕໍ່ໄປ ເດີ. ຈັ່ງໃດກະຂອບມົກຂອບໃຈ ຂອບມົກຂອບໃຈ ຂອບພະຄຸນ ຂອບພະຄຸນ ແມ່ຄຳແສນ ແມ່ຄຳແສນ ຈາກປະເທດອອສເຕຣເລຍ. ຈາກອອສເຕຣເລຍ. ຈາກອອສເຕຣເລຍ. ອອສເຕຣເລຍ. ຢູ່ດີມີແຮງ ຢູ່ດີມີແຮງ ເຈັບຢ່າໄດ້ ເຈັບຢ່າໄດ້ ໄຂ້ຢ່າມີ ໄຂ້ຢ່າມີ ບຸນຮັກສາ ບຸນຮັກສາ ເທວະດາຄຸ້ມຄອງ ເທວະດາຄຸ້ມຄອງ. ສາທຸ. ເປັນນາ ແມ່ນ. ໂອ້ ແລ້ວວຽກໄດ ແລ້ວວຽກເບິດຈັ່ງເບີກບາດດຽວ. ແມ່ນ. ສົ່ງງານແລ້ວກໍ ສົ່ງງານຄືຈັ່ງຮັບເງິນ. ແມ່ນ. ໂອ້ ໂອເຄ ໂອເຄ. ໂອ້ ໄດ້ຍິນຄຳນີ້ກໍຄັກຢູ່ເດ້. ອ້າວ ສົ່ງ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ສະຫວັດດີ ແລະ ສະບາຍດີເດີພໍ່ແມ່ພີ່ນ້ອງຝັ່ງໄທ ແລະ ຕ່າງປະເທດ. ມື້ນີ້ບ່າວນົງກະຊິມາຫາເຮືອນນ້ອງມິ ພໍ່ແມ່ພີ່ນ້ອງ ຫຼັງຈາກທີ່ເພິ່ນ ບ່າວລາວເພິ່ນຊື້ໄມ້ຊື້ນີ້ຄົບເບິດແລ້ວ ພໍ່ແມ່ພີ່ນ້ອງ. ປາດໂທ້ ຖືວ່າຫຼາຍພໍສົມຄວນເນາະ ຫຼາຍອີ່ຫຼີ. ເພິ່ນຊື້ຄົບເບິດແລ້ວເດ້ ພໍ່ແມ່ພີ່ນ້ອງເອີຍ ທຸກຢ່າງເລີຍ. ບ່າວນົງກໍຈະບໍ່ຮູ້ລາຍລະອຽດນຳເພິ່ນແນ່ເນາະ ວ່າເພິ່ນຊື້ເທົ່າໃດ. ຖືວ່າລວດເລັວທັນໃຈ ພໍ່ແມ່ພີ່ນ້ອງ ຫຼັງຈາກທີ່ເພິ່ນຊ່ອຍບ້ານນ້ອງໂອແລ້ວເນາະ. ມື້ນີ້ບ່າວນົງກໍເລີຍມາຫາບ່າວລາວ ບ່າວນົງກໍໄດ້ນັດກັບເພິ່ນແດ່ ພໍ່ແມ່ພີ່ນ້ອງ. ພໍດີບ່າວນົງກໍຊິມາແຈ້ງກ່ຽວກັບງົບປະມານທີ່ຍັງຂາດນະ ເພິ່ນວ່າຂາດ 13,000 ຄ່າຊ່າງ. ບ່າວນົງກໍໄດ້ສົມທົບທຶນ ໄດ້ມາບອກເພິ່ນມື້ນີ້. ເມື່ອກີ້ນີ້ພໍ່ແມ່ພີ່ນ້ອງ ຫຼັງຈາກທີ່ນ້ອງມິເພິ່ນນະໄປດຳນາ ໄປຮັບຈ້າງດຳນາ ພໍ່ແມ່ພີ່ນ້ອງ ຮັບຈ້າງດຳນາ ແລ້ວບັດນີ້ໄປພໍ້ສາວພອນ ໄປພໍ້ສາວພອນ ເດືອດອີກແລ້ວ. ໂອ້ຍ ສາວພອນນີ້ ຍັງວ່າ ຈັ່ງແມ່ນວ່າລາວ ເວົ້າງ່າຍໆ ກໍຄືແບບສົມກັບປາກລາວເລີຍແບບນັ້ນນະ. ບ່າວນົງໄປຕາມນ້ອງມິ ເພື່ອຊິມາເຮືອນ ພໍ່ແມ່ພີ່ນ້ອງ. ສາວພອນກໍເວົ້າ ໂອ້ຍ ຊຸມເຈົ້ານີ້ຈັ່ງແມ່ນມາບໍ່ຖືກຍາມ ເພິ່ນວ່າຊັ້ນ. ຈັ່ງແມ່ນມາບໍ່ຖືກຍາມ ໃຜຊິໄປນັ່ງເຝົ້າຊຸມເຈົ້າມາ ເພິ່ນວ່າ. ທາງນີ້ຊິດຳນາ ເພິ່ນວ່າ. ຂ້ອຍກໍວ່າ ເອົ້າ ບ່າວລາວເພິ່ນມາ ເພິ່ນມາໃຫ້ຕາມ ເພິ່ນໃຫ້ມານຳນ້ອງມິ ພໍ່ແມ່ພີ່ນ້ອງ. ເພິ່ນກໍຢາກມາເວົ້າວຽກເວົ້າການ ກໍເວົ້າກ່ຽວກັບເຮືອນນີ້ແຫຼະເນາະ. ບໍ່ແມ່ນວ່າຊິອັນນັ້ນ ເຫັນຊ່າງເຮັດເຮືອນກະຊິອັນນັ້ນ ກະແມ່ນຢູ່ ເພິ່ນໄປຮັບຈ້າງ ພໍ່ແມ່ພີ່ນ້ອງ ແຕ່ເພິ່ນກະຈຳເປັນນັ້ນແຫຼະ ຕອນເພິ່ນມາ ບ່າວນົງກໍໄປຕາມໃຫ້. ສາວພອນເວົ້າ ໂອ້ຍ ບ່າວນົງນີ້ເລືອດຂຶ້ນຫົວເລີຍ ພໍ່ແມ່ພີ່ນ້ອງ. ແຕ່ບ່າວນົງກໍເລີຍວ່າ ແມ່ນແລ້ວ ເຮືອນເຈົ້າແລ້ວແລ້ວເນາະ ສາວພອນວ່າ ເຮືອນເຈົ້າແລ້ວແລ້ວ ເຈົ້າກໍເວົ້າໄດ້ຢູ່. ລາວບໍ່ໄດ້ມີເຮືອນ ລາວກໍຢາກໄດ້ ເຈົ້າຂອງມີເຮືອນແລ້ວ ເຈົ້າຂອງກໍເວົ້າໄດ້ແລ້ວນະ ວ່າພວກບ່າວນົງນີ້ມາບໍ່ຖືກເວລ່ຳເວລາ ນີ້ມາຍາມເຮັດໄຮ່ເຮັດນາຫັ້ນນະ. ໂອ້ຍ ບ່າວນົງບໍ່ໄດ້ອັດໄວ້ຊື່ໆ ຄັນອັດກໍເດືອດອີກ ພໍ່ແມ່ພີ່ນ້ອງ. ບ່າວນົງກໍບໍ່ຢາກປະຈານລາວຊື່ດອກ. ສ່ຳນີ້ກໍເຫຼືອກິນແຫຼະ. ດຽວຊິໄປຖາມນ້ອງມິວ່າໄປດຳນາມີໃຜແດ່ ມີສາວພອນນຳໄປແລ້ວ. ໂພດເນາະ ເຈົ້າຂອງມີເຮືອນແລ້ວເວົ້າໃສ່ໝູ່. ບັດຕອນເຂົາເຮັດເຮືອນໃຫ້ເພິ່ນນີ້ຕ້ອງບໍ່ຄິດອີ່ຫຍັງເນາະ ພໍ່ແມ່ພີ່ນ້ອງ. ກັບລາວນ້ອງມິ ລາວກໍເປັນເສົາຫຼັກຂອງຊ່ອງ ພໍ່ແມ່ພີ່ນ້ອງ. ເພິ່ນກໍເປັນເສົາຫຼັກຂອງຊ່ອງ ເພິ່ນກໍເປັນ ຜູ້ ຈັ່ງໃດແຫຼະ ຜູ້ຖືກຊ່ອຍເຫຼືອ ມັນກໍຕ້ອງໃຫ້ເພິ່ນມາເນາະ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ເວົ້າແຫຼະ ເວົ້ານ້ອງເລືອດຂຶ້ນຫົວ ພໍ່ແມ່ພີ່ນ້ອງ ເວົ້າກັບສາວພອນນີ້ ເວົ້າສົດໆໆ ແບບບໍ່ຕ້ອງອັນນັ້ນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ພໍ່ແມ່ພີ່ນ້ອງ ເອົ້າ ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວນົງແດ່ ພໍ່ແມ່ພີ່ນ້ອງເອີຍ. ຂອບອົກຂອບໃຈ ຂອບພະຄຸນ. ຈັກໜ້ອຍຊິຖາມນ້ອງມິ ຜູ້ດຳນາມັນມີໃຜແດ່ ຄັນບໍ່ມີສາວພອນນຳ ພໍ່ແມ່ພີ່ນ້ອງ. ໄປ ນີ້ ເຮືອນຊານເພິ່ນ ໄມ້ເຮືອນເພິ່ນແລ້ວແລ້ວເດ້ ພໍ່ແມ່ພີ່ນ້ອງ. ຊ່າງເພິ່ນກໍໄດ້ກົບຄັກແນ່ເລີຍ ປາດໂທ້ ໄດ້ຄົບໝົດແລ້ວພຸ້ນ ພໍ່ແມ່ພີ່ນ້ອງ. ໄດ້ຄົບໝົດແລ້ວ ປາດໂທ້ ນະ. ຊ່າງເພິ່ນເຮັດທາງພຸ້ນ ດຽວເຮົາໄປທາງຊ່າງ ພໍ່ແມ່ພີ່ນ້ອງ. ພໍດີບ່າວລາວເພິ່ນກຳລັງສຳພາດນ້ອງເພິ່ນຢູ່ ພໍ່ແມ່ພີ່ນ້ອງ. ຈ້ະ ພໍ່ແມ່ພີ່ນ້ອງ ເຊະ ເຊະ. ເອົາ ພໍ່ແມ່ພີ່ນ້ອງ ກໍຫຼັງຈາກທີ່ບ່າວລາວເອື້ອຍໄລເພິ່ນໄດ້ສຳພາດແລ້ວເນາະ ເຮົາກໍຊິໄດ້ໄປຫານ້ອງມິເພິ່ນ ພໍ່ແມ່ພີ່ນ້ອງ. ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ກ່ອນເດີ ພໍ່ແມ່ພີ່ນ້ອງ. ນີ້ເຮືອນຊານບ້ານແປ້ນຂອງນ້ອງມິ ແຕ່ຕອນນີ້ຊ່າງເພິ່ນກໍກຳລັງ ພຸ້ນແຫຼະ ກຳລັງບາກເສົາ ພໍ່ແມ່ພີ່ນ້ອງ ກຳລັງບາກເສົາ. ຫຼັງຈາກທີ່ເພິ່ນຊື້ອຸປະກອນຄົບແລ້ວ ເພິ່ນກໍບາກເສົາ ພໍ່ແມ່ພີ່ນ້ອງ. ໄປ ເຮົາຊິໄປຫານ້ອງມິ. ກ່ອນອື່ນກະມາສະບາຍດີອ້າຍໆເພິ່ນ. ສະບາຍດີທຸກຄົນ. ເອົາ ສະບາຍດີບ່າວນົງ. ບໍ່ໄດ້ພໍ້ກັນດົນ ພໍ່ແມ່ພີ່ນ້ອງ. ເລາະຈົນໄປຮອດທົ່ວທີບທົ່ວແດນ. ສາຍເລາະຫຼືສາຍບຸນ? ສາຍເລາະຫຼືສາຍບຸນດຽວນີ້? ສາຍເລາະແດ່ ບຸນນຳ. ອໍ ເລາະເອົາບຸນ. ໄປຜູ້ດຽວນຳບໍ່ດຽວນີ້? ໂດຍ. ບ່າວບາງບໍ່ໄດ້ໄປນຳແລ້ວ? ບໍ່ ໄປນະ ເພິ່ນກະຄາ ບໍ່ມີໃຜຢູ່ເຮືອນ. ຄາເຮັດນາ ຄາເຮັດນາແດ່. ໄປໄກສຸດນີ້ໄປຮອດໃສດຽວນີ້ນະ? ພຸ້ນແລ້ວ ຍັງກໍເຮືອນອັນອ້າຍຄຳຫຼ້າເພິ່ນ ໄປຮອດຄຳຫຼ້າເລີຍ. ແມ່ນ ໄກສຸດ. ກັບມານີ້ພໍດີມືດ ໄປສອງມື້ ຝົນຕົກລັດສອງມື້ ຈະແມ່ນວ່າຄັກ. ມື້ນີ້ຢຸດກ່ອນວ່າ. ຄົນເຕັມຢູ່ຫັ້ນແຫຼະເນາະ ຄຳຫຼ້ານີ້ ຫຼາຍຢູ່ ຫຼາຍ ແມ່ນ ຫຼາຍນະ. ຊ່ວງນີ້ຕ້ອງໄດ້ລໍຄິວ. ໄປແຕ່ເຊົ້າແດ່ກະໂຊກດີ ຍັງບໍ່ມີຄົນເນາະ. ໂດຍ ເອົາ ດຽວໄປຫານ້ອງມິກ່ອນ. ໂອເຄ ໂອເຄ ໂດຍ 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 ສະບາຍດີ ໂດຍ ສະບາຍດີ. ມື້ໜ້າມື້ໃນພໍ້ກັນໃໝ່ ພໍ່ແມ່ພີ່ນ້ອງ. ໂອ້ ສະບາຍດີນ້ອງ ສະບາຍດີ ນ້ອງມິ. ອັນນີ້ມັນກະດ້າງເຮືອນຄົວເຂົາບໍ? ແມ່ນ. ໂອ້ ເຢັນເນາະຢູ່ນີ້ເນາະ. ເຢັນ. ເພິ່ນຖອກນ້ຳລົງມາ. ບໍ່ມີຄົນຢູ່ນະເຮືອນຫຼັງນີ້? ບໍ່. ໂອ້ ເຮືອນຫຼັງບັກໃຫຍ່ໄປເພິ່ນນະ ແຕ່ວ່າຄົນຄືຊິໜ້ອຍເນາະ. ສ່ວນຫຼາຍກໍ ຫຼາຍເຕີບຢູ່. ຮະ? ຫຼາຍເຕີບ. ໂອ້ ສ່ວນຫຼາຍເຂົານອນນາເນາະ. ເມື່ອກີ້ນີ້ໄປນຳນ້ອງມິຢູ່ທົ່ງນາໄປພີ່ນ້ອງ. ເພິ່ນໄປຫຍັງເກາະ? ໄປດຳນາ. ໄປຮັບຈ້າງດຳນາ. ຮັບຈ້າງດຳນາໄປພີ່ນ້ອງ. ຜົວຈະໄດ້ຊັ້ນ? ລາວອອກໄຖນາຊ່ອຍນ້າບ່າວ. ໂອ້ ອອກໄຖນາຊ່ອຍນ້າບ່າວໄປພີ່ນ້ອງ. ຜົວກໍໄປອີກວຽກໜຶ່ງ ເມຍກໍໄປຮັບຈ້າງດຳນາ. ເຂົາໃຫ້ມື້ລະເທົ່າໃດ? ໃຜ? ເຈົ້າແຫຼະ. ມື້ລະແສນ. ມື້ລະແສນໄປພີ່ນ້ອງ. ໂອ້ ຫຼາຍເດ້ນີ້ ມື້ລະແສນ. ຖືວ່າຫຼາຍຢູ່ເດ້. ໄດ້ໄປດຳຈັກມື້ແລ້ວ? ຫາກໍມື້ນີ້ບໍ່? ສາມ. ສາມມື້ແລ້ວ. ແນ່ ໄດ້ 300,000 ແລ້ວນະ. 300,000 ຍັງບໍ່ຮອດ 300,000. ເອົ້າ ສາມມື້ລະ 300,000 ເດີ. ບ່າວນົງກໍປິ່ນຫາມຸມຢູ່. 300,000 ແລ້ວພີ່ນ້ອງ. ມື້ນີ້ຢຸດເບິດມື້ໄດ້ບໍ່? ເອົ້າ ຊິຈ້າງໃຫ້ຢຸດໄປພີ່ນ້ອງ. ຈ້າງໃຫ້ຢຸດ. ສ່ຳສານເຮືອນເພິ່ນແລ້ວເນາະ. ອ້າວ ພີ່ນ້ອງ ດີແລ້ວ ດີແລ້ວ ໄປຮັບຈ້າງດຳນາ. ຖ້າບ່າວລາວເພິ່ນມາວັນສຸກເນາະ ມື້ນີ້ວັນພຸດ ພະຫັດ ມື້ອື່ນສຸກ ກໍວັນສຸກຈັ່ງຢຸດກໍໄດ້. ຄັນບໍ່ຢຸດກະໄປດຳ ຖ້າຂ້ອຍມາຂ້ອຍກໍຊິໄປນຳໄປພີ່ນ້ອງ ກໍບໍ່ໄກດອກ ແຖວໃກ້ໆນີ້ແຫຼະນະ. ເປັນຈັ່ງໃດ ດີໃຈບໍ່ ຊິໄດ້ເຮືອນແຫຼະ? ດີໃຈ. ວ່າບໍ່ຄິດບໍ່ຝັນເນາະ. ແຕ່ກີ້ຄືຊິລໍຄອຍ ຄໍລອຍເນາະ. ເພິ່ນມາສົ່ງມື້ໃດໃໝ່ນີ້? ນັ້ນແຫຼະ. ຮະ? ດົນແລ້ວ ດົນແລ້ວ. ພຸ້ນໄມ້ເພິ່ນໄປພີ່ນ້ອງ ເຕັມຄົບເລີຍ. ໄມ້ນີ້ເພິ່ນສັ່ງມາແຕ່ເຊໂນ ໄປພີ່ນ້ອງ ເພິ່ນບໍ່ໄດ້ສັ່ງແຖວເຂດນີ້ ເພາະວ່າແຖວເຂດນີ້ໄມ້ເພິ່ນແພງ ເພິ່ນວ່າ. ໂອ້ ບ່າວນົງກໍຊິລອງປຶກສາອ້າຍເພິ່ນ ພໍດີບ່າວນົງກໍປຶກສາບ່າວລາວເມື່ອກີ້ນີ້ແຫຼະ ເພິ່ນວ່າໄມ້ແຖວເຂດນີ້ມັນແພງ ເພາະວ່າໄມ້ເພິ່ນເຂົາ ໄມ້ນະເພິ່ນກໍເອົາມາຈາກບ້ານບ່າວລາວຄືກັນ ທາງເຊໂນຄືກັນນະ ແຖວເຂດນີ້ເພິ່ນກໍເອົາມາແຕ່ພຸ້ນ. ຖ້າເຂົາມາສົ່ງພີ້ ເຂົາຄິດແຄ່ 200,000 ເຂົາຄິດຄ່າມາສົ່ງ ກໍຖືວ່າບໍ່ໄດ້ໄກ ໄປພີ່ນ້ອງ. ຖືວ່າບໍ່ໄດ້ແພງພ້ອມນະ ຄົບເລີຍ ເພິ່ນເອົາມາເບິດຊຸຢ່າງ. ດີອົກດີໃຈນຳນ້ອງມິເນາະ ຊິໄດ້ເຮືອນອີກປະມານອາທິດໜຶ່ງ ອາທິດໜຶ່ງກໍຊິແລ້ວແຫຼະ ອາທິດໜຶ່ງ ອາທິດກວ່າໆແຫຼະ. ປົກກະຕິກໍບໍ່ໄດ້ດົນດອກ ເຫັນເພິ່ນເຮັດເຮືອນນ້ອງມິກໍບໍ່ໄດ້ດົນ ນ້ອງມິກ ອາທິດກວ່າໆ. ນະ ໄປພີ່ນ້ອງ ຈັກຊິວ່າຈັ່ງໃດແຫຼະ ກໍດີໃຈນຳເພິ່ນນັ້ນແຫຼະເນາະ. ດີໃຈນຳເພິ່ນ ຜົວກໍດີໃຈຢູ່ບໍ່ຜົວ? ແມ່ເຈົ້າເຫັນແຫຼະວ່າເຂົາເຈົ້າມາສົ່ງໄມ້ນີ້? ຍັງ. ເອີຍ ໄປບອກແມ່ທາງພຸ້ນກໍພໍດີເພິ່ນ ໂອ້ຍ ດີໃຈນຳລູກແຫຼະ. ອ້າຍເອື້ອຍນ້ອງກໍຊິເຫັນ ໂອ້ ນ້ອງສາວໄດ້ເຮືອນໄດ້ ພໍ່ແມ່ພີ່ນ້ອງ. ໄປຕອນນັ້ນກໍບໍ່ເຫັນແມ່ເພິ່ນ ກໍໄປຂໍເຂົ້າ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ໄປ ໄປບໍ່ເຫັນແລ້ວກໍເລີຍບໍ່ໄດ້ໄປ ບ່າວນົງກໍຕາດິຕົນຢູ່ໄດ໋ ແມ່ເພິ່ນກໍສ່ຳວ່າທຸກຍາກລຳບາກ. ແຕ່ກ່ອນນະວ່າຊິມາຖາມເລື່ອງແມ່ເພິ່ນນັ້ນແຫຼະວ່າ ຖ້າເຮັດເຮືອນຫຼັງໃຫຍ່ໆ ເອົາແມ່ມາຢູ່ນຳນີ້ໄດ້ບໍ່? ເຈົ້າວ່າໄດ້ບໍ່? ໄດ້. ແຕ່ວ່າລາວຊິມາໃຫ້ເຈົ້າຢູ່ບໍ່? ຄັນລາວມາຢູ່ ຢ້ານແຕ່ລາວຖິ້ມລູກລາວບໍ່ໄດ້. ໂອ້ ຢ້ານແຕ່ລາວປະລູກຊາຍລາວບໍ່ໄດ້. ໄດ້ຍິນນັ້ນຜົວເຈົ້າວ່າຢູ່ ໂອ້ຍ ແມ່ເຖົ້າລາວ ລາວປະຜົວບໍ່ໄດ້ ລາວປະລູກຊາຍບໍ່ໄດ້. ລາວເຫັນລູກຊາຍກະຄືເຫັນນັ້ນແຫຼະ ພໍ່ແມ່ພີ່ນ້ອງ. ລາວກໍດິຕົນລູກຊາຍລາວຫັ້ນແຫຼະ. ຂະໜາດແຕ່ກ່ອນລາວເຄີຍໄປຢູ່ບ້ານຄຳປາແໜເນາະ. ແລ້ວລາວກໍກັບຄືນບໍ່ບາດນີ້? ເອົາ ຍ້ອນລູກຊາຍເພິ່ນນັ້ນເນາະ. ເພິ່ນເປັນຫ່ວງລູກຊາຍໃຫຍ່ ບໍ່ແມ່ນລູກຊາຍເດັກນ້ອຍເດ້ ເປັນຫ່ວງລູກຊາຍ. ລູກສາວກໍຄືບໍ່ເປັນຫ່ວງນະຊັ້ນ? ຫ່ວງຄືກັນ ແຕ່ບໍ່ ຈຳເປັນແບບ ຈຳເປັນທາງພຸ້ນ ຍັງບໍ່ເປັນຫຼັກເປັນແຫຼ່ງເນາະ. ນັ້ນແຫຼະ ໄປພີ່ນ້ອງ ເພິ່ນກໍຖືວ່າ ໂອ້ ຊິໄດ້ເຮືອນຫຼັງໃໝ່ຫຼັງງາມຄັກແລ້ວບາດນີ້. ສ່ຳນີ້ກໍພໍແລ້ວເນາະ ຄືຊິຢູ່ສາມຄົນນີ້ກໍພໍດີເລີຍເນາະ. ສ່ຳເຮືອນນ້ອງມິກໄປພີ່ນ້ອງ ບໍ່ໄດ້ໃຫຍ່ບໍ່ໄດ້ນ້ອຍ 4 ຄູນ 4 ກໍຖືວ່າພໍດີເລີຍ. ນະ ເອົາ ບ່າວນົງກະຈັກຊິວ່າຈັ່ງໃດເນາະ ກະດີອົກດີໃຈນຳເພິ່ນ ສອງສາມມື້ ມື້ອື່ນນີ້ຍົກ ຍົກເຮືອນ ວັນສຸກບໍ່? ວັນສຸກເພິ່ນວ່າ ບໍ່ ມື້ອື່ນນີ້ແຫຼະເພິ່ນວ່າ ມື້ອື່ນນີ້ຍົກ ວັນສຸກນະບ່າວລາວຊິມາ. ມາແລ້ວກໍ ບໍ່ແມ່ນຍົກວັນສຸກ ຍົກວັນສຸກໃຊ່ບໍ່? ແມ່ນບໍ່? ຊ່າງຄືວ່າ ແມ່ນບໍ່? ຍົກວັນສຸກບໍ່? ຄືວ່າໄດ້ຍິນບ່າວລາວວ່າຍົກວັນສຸກ. ໂອ້ ຊ່າງ ຊ່າງເພື່ອດາວ ຍົກວັນສຸກບໍ່? ຍົກວັນສຸກເນາະ ຂ້ອຍກໍຫຼົງ ວ່າມື້ອື່ນ. ເອົ້າ ມັນກໍມີໂອກາດໃຫ້ນ້ອງມິໄປຫາຮັບຈ້າງກ່ຽວ ຮັບຈ້າງດຳນາອີກ. ມື້ອື່ນມື້ສຸດທ້າຍເນາະ ມື້ຮືກໍໄດ້ຍົກເຮືອນ. ວ້າຍ ມື້ຍົກບໍ່ແມ່ນຊິໄດ້ຊື້ໝູໝາເປັດໄກ່ໃຫ້ເຂົາກິນບໍ່ຈັກ. ເນາະ ຊື້ເປັດ ແນ່ ເພິ່ນໃຫ້ເທົ່າໃດລະເງິນນະ? 31. ໂອ້ ພໍຢູ່ບໍ່? ຮະ? ພໍຢູ່ບໍ່ລ້ານໜຶ່ງຫັ້ນ ຮະ? ບໍ່ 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 ເປັນວ່າ ພໍກໍຂາຍແດ່ ບໍ່ພໍເດີ ຄຳ ຄຳ ເຈົ້າໄມ່ຕາໄກ ເບິ່ງ ພໍ່ແມ່ພີ່ນ້ອງ ຖ້າບໍ່ພໍ ບ່າວນ້ອງກໍຊິສົມທົບອີກ. ເຫັນຂ້ອຍຢູ່ບໍ່ ຊ່າງ? ເບິ່ງ ເບິ່ງ ນີ້ ເພິ່ນວ່າບໍ່ພໍ ພໍ່ແມ່ພີ່ນ້ອງ ຄັນບໍ່ພໍແລ້ວບ່າວ ນ້ອງ ບ່າວນ້ອງຊິສົມທົບທຶນ ບ່າວນ້ອງຊິຊ່ອຍເພິ່ນໄດ້ບາດ ຊ່ອຍເພິ່ນ ນັ້ນແຫຼະ ຈັ່ງໃຫ້ຢຸດດຳນາ ຢຸດ ໄປເພິ່ນນະ ມື້ອື່ນກໍຢຸດ ຊ່ວງນີ້ຢຸດກ່ອນເດີ ຊ່ວງນີ້ຢຸດກ່ອນ ເພິ່ນຊິມາ ຖ່າຍ ເພິ່ນຊິມາດຸໆ ດຸໆ ເພິ່ນຊິມາດຸໆ. ກ່ອນຊິມອບເງິນໃຫ້ ຊິຖາມເພິ່ນກ່ອນ ພໍ່ແມ່ພີ່ນ້ອງ. ແມ່ນບໍ່ ເມື່ອກີ້ຫັ້ນສາວພອນແມ່ນບໍ່? ແມ່ນ. ສາວພອນໄປດຳນານຳເພິ່ນເນາະ ນຳເຈົ້າເນາະ. ເພາະວ່າຫົກເຈັດຄົນເພິ່ນວ່າ ເປັນບ່າວນົງນະ ໄປນຳນ້ອງມິ ໄປພໍ້ສາວພອນ. ແມ່ນ. ສາວພອນກໍມາເວົ້າໃສ່ບ່າວນົງ ບ່າວນົງຈົນແບບເລືອດຂຶ້ນຫົວ. ພອນວິໄລບໍ່? ພອນວິໄລ. ໂອ້. ຖາມນ້ອງມິ ເພິ່ນເວົ້າຫຼາຍເນາະ. ແມ່ນ. ໂອ້ຍ ວ່າຈັ່ງຊັ້ນກໍເວົ້າ ບ່າວນົງກໍເລີຍວ່າ ແມ່ນຢູ່ ເຈົ້າອັນມີເຮືອນແລ້ວເຈົ້າກໍເວົ້າໄດ້. ແມ່ນ. ເພິ່ນບໍ່ມີເຮືອນ ກໍເຫັນໃຈເພິ່ນແດ່. ແນວເຈົ້າຂອງມີເຮືອນແລ້ວກໍເວົ້າໄດ້ນະເນາະ. ໂອ້ຍ ແມ່ນ ຈັກມາອີ່ຫຍັງເພິ່ນນະ ມາບໍ່ຖືກເວລາ ເວລາຄວນຊິລົງໄຮ່ລົງນາ ຈັ່ງຊີ້ກໍເວົ້າ. ໂອ້ຍ ຄັນບໍ່ມີວຽກໃຜຊິໄປຕາມ. ຄັນບໍ່ມີວຽກໃຜຊິມານຳ ກໍປ່ອຍໃຫ້ເພິ່ນເຮັດງານເພິ່ນຕໍ່. ບໍ່ແມ່ນມາປະຈານສາວພອນເດີ. ຄັນຜູ້ອາລົມມັນ ຜູ້ຖຽງເກັ່ງໆນະ ໂອ້ ຢ້ານຖຽງຄືນຢູ່ ແຕ່ບ່າວນົງຖຽງບໍ່ເກັ່ງ. ບ່າວນົງເປັນຄົນຍອມຄົນນະ ຄົນບໍ່ມັກຖຽງ. ຄົນບໍ່ມັກຖຽງ. ເອົ້າ ບໍ່ເປັນຫຍັງ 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 ກໍເລີຍໃຫ້ນ້ອງມິຢຸດງານຊະ ຈັກ ຈັກທິດໜຶ່ງ ຈັກທິດໜຶ່ງນີ້ ໄປພີ່ນ້ອງ ລາວວ່າມື້ຫຍັງກໍໄປດຳນາມື້ລະແສນເດ້ ໄປພີ່ນ້ອງ ໃຫ້ເພິ່ນຢຸດ 10 ມື້ນີ້ເນາະ. 10 ມື້ ໃຫ້ລ້ານໜຶ່ງ ຢຸດເດີ 10 ມື້ ຈ້າງໃຫ້ຢຸດ ຈ້າງໃຫ້ຢຸດ. ເອົາ ໄປພີ່ນ້ອງ ຊິມອບເງິນໃຫ້ເພິ່ນ ນົກເດີ ນົກເນົາ ເປັນຂວັນ ເປັນກຳລັງໃຈ ເພາະວ່າມື້ວັນສຸກເພິ່ນກໍຊິໄດ້ຍໍເຮືອນ ເພິ່ນກໍຊິໄດ້ຊື້ໝາກພິກແປ້ງນົວ ຊື້ອາຫານການກິນ. ແມ່ນ ເພາະວ່າເພິ່ນກໍມາຍົກຫຼາຍຄົນໄວ້ພີ່ນ້ອງ ຂ້ອຍກໍຊິມາຍົກເດ້. ຂ້ອຍກໍຊິມາກິນຢູ່ພີ້ແຫຼະ ມາກິນ ຂ້ອຍຊິຫາງທ້ອງໄປກິນແລນ. ເອົ້າ ລ້ານໜຶ່ງເດີນີ້ເດີ. ຂອບໃຈເພິ່ນ ຂອບໃຈ ຂອບໃຈແມ່ຄຳແສນເດີ. ຂອບໃຈ ຂອບໃຈແມ່ຄຳແສນ. ເອົາ ຂອບໃຈເດີ ວ່າຕໍ່ໄປ ໄປເດີ. ຈັ່ງໃດກະຂອບມົກຂອບໃຈ ຂອບມົກຂອບໃຈ ຂອບພະຄຸນ ຂອບພະຄຸນ ແມ່ຄຳແສນ ແມ່ຄຳແສນ ຈາກປະເທດອອສເຕຣເລຍ ຈາກອອສເຕຣເລຍ ຈາກອອສເຕຣເລຍ ອອສເຕຣເລຍ. ຢູ່ດີມີແຮງ ຢູ່ດີມີແຮງ ເຈັບຢ່າໄດ້ ເຈັບຢ່າໄດ້ ໄຂ້ຢ່າມີ ໄຂ້ຢ່າມີ ບຸນຮັກສາ ບຸນຮັກສາ ເທວະດາຄຸ້ມຄອງ ເທວະດາຄຸ້ມຄອງ. ສາທຸ ພີ່ນ້ອງ ຢູ່ດີມີແຮງເດີ. ຈ້າງໃຫ້ເພິ່ນຢຸດງານກ່ອນ ຈ້າງໃຫ້ຢຸດງານ ແລ້ວຍັງບໍ່ຢຸດບໍ່? ໃຫ້ຢູ່ເຮືອນ ຍັງຊິໄປຢູ່ບໍ່ມື້ນີ້ກະ? ມື້ນີ້ໄປເສຍ ພີ່ນ້ອງ ຈັ່ງໃດກະໄປໃຫ້ມັນສຸດຊະເນາະ. ໂດຍ ໄປດຳໃຫ້ມັນແລ້ວຊະ ມື້ອື່ນຈັ່ງຢຸດ. ມື້ອື່ນເພາະວ່າອາດຊິໄດ້ກຽມຫຼາຍແນວ ກຽມຫຼາຍຢ່າງ ແນວຢູ່ແນວກິນ. ບ່າວຊອນກໍໃຫ້ຢຸດ ໄປ ບໍ່ໃຫ້ໄປຫັ້ນໄປນີ້ ເທື່ອກໍຊິອະນາໄມບ້ອງເຮັດຢູ່ ເນາະ. ບາງເທື່ອຄົນມາເຮັດແລ້ວພັດຊິຫາໝ່ອງນັ່ງກິນເຂົ້າເນາະ. ໃຫ້ຕຽມພ້ອມ ຕຽມພ້ອມ ໝ່ອງຊິປຸກ ໝ່ອງຊິຂຸດຂຸມພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ແມ່ນ. ມື້ນີ້ກໍຖືວ່າສຸດຍອດ ດີໃຈບໍ່ມື້ນີ້? ດີໃຈ. ດີໃຈທັງເລື່ອງຊິໄດ້ເຮືອນ ດີໃຈທັງຮັບຂວັນຖົງແດ່ມື້ນີ້ ແມ່ນ ພີ່ນ້ອງ. ສອງ ດີໃຈຫຼາຍບໍ່? ດີໃຈຫຼາຍບໍ່? ຫຼາຍ. ເອົາແມ່ ມາດີໃຈນຳແມ່ບໍ່? ດີໃຈ ໄປ ໄປລູກໄປ. ມາດີໃຈນຳແມ່. ນັ່ງລົງ ນັ່ງລົງ ນັ່ງນຳແມ່. ເປັນເດີປະກ້ອງລະ. ນີ້ຄືລູກຊາຍຫຼ້າເພິ່ນ ລູກຊາຍຫຼ້າ ທັງຫຼ້າ ທັງຫຼ້າທັງກົກ ທັງຫຼ້າທັງກົກ ໃຫ້ເພິ່ນນະ ລູກຊາຍຜູ້ດຽວ ເພິ່ນກໍຄືຊິ ຮະ ທາງພຸ້ນກໍໃຫ້ສຳພາດແລ້ວພຸ້ນ ກຳລັງມັດຫົວຢູ່. ເອີຍ ງົວເຂົ້າສວນ ເອີຍ ມັດບໍ່ດີນັ້ນແຫຼະ. ອ່ະ ແມ່ພີ່ນ້ອງ ບ່າວນົງກໍຊິຈົບພຽງເທົ່ານີ້ກ່ອນ 13 ນາທີ ດຽວຊິພາໄປເບິ່ງເຮືອນເພິ່ນກຳລັງເຮັດ ກຳລັງແປງ ກຳລັງ ເຮັດເສົາ ກຳລັງຕີໂຄງໄວ້ ພໍ່ແມ່ພີ່ນ້ອງນະ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ. ວັນນີ້ຖືວ່າມາເປັນສະພານບຸນໃຫ້ແມ່ເພິ່ນຈາກຕ່າງປະເທດ. ເພິ່ນກໍເຫັນນ້ອງມິຕັ້ງແຕ່ດົນແລ້ວແຫຼະ ຕັ້ງແຕ່ບ່າວນົງມາຖ່າຍ ເພິ່ນກໍເຫັນອົກເຫັນໃຈຢາກຊ່ອຍ ແຕ່ວ່າເພິ່ນກໍດ້ວຍແຮງຜູ້ດຽວ ເອີ້ນວ່າແຮງຜູ້ດຽວກະທຽມລີບ ພໍ່ແມ່ພີ່ນ້ອງ. ບ່າວນົງກໍຄືກັນ ຖ້າບໍ່ມີແມ່ເພິ່ນຄ້ຳຍູ້ຊຸກຍູ້ໄວ້ ບໍ່ມີແມ່ເພິ່ນຄອຍສະໜັບສະໜູນ ບ່າວນົງກໍຄືຊິປິວໄປແຕ່ດົນແຫຼະ. ແຕ່ວ່າແມ່ເພິ່ນກໍເລີຍຊ່ອຍຍູ້ບ່າວນົງໄວ້ ໃຫ້ບ່າວນົງກໍເປັນສະພານບຸນຕໍ່. ຈັ່ງໃດກໍຂອບມົກຂອບໃຈ ຂອບພະຄຸນແມ່ເພິ່ນນະ. ເອົ້າ ມື້ນີ້ຂອບມົກຂອບໃຈເດີ ໂດຍ ສະບາຍດີ. ເອົ້າ ໄປພີ່ນ້ອງ ເຈົ້າໄປດຳນາໄດ້ເລີຍບາດນີ້. ໄປດຳນາຫຳ. ຊິໄປດຳນາຫຼືຊິຢູ່ນີ້? ຢູ່ນີ້ບໍ່? ອ້າວ ຢູ່ນີ້ໄດ້ແລ້ວວະ ຢູ່ນີ້ເນາະ. ເອົ້າ ພໍ່ແມ່ພີ່ນ້ອງ ນີ້ເຮືອນເພິ່ນ ກໍ່ມັນນະ ເພິ່ນ ຜູ້ໃດກໍເຫັນກໍສົງສານ. ຄືວ່າແຫຼະ ພໍ່ແມ່ພີ່ນ້ອງ ຄັນວ່າຊິໄປຮັບຈອບຮັບຈ້າງ ມັນກໍເປັນໄປຍາກ. ມີຄອບຄົວແລ້ວມັນເປັນໄປຍາກ ເພາະວ່າກໍຕ້ອງປະລູກປະເມຍໄປ. ຖ້າຄົນບໍ່ກ້າຫານ ຖ້າຄົນບໍ່ແຂງແກ່ງອີ່ຫຼີກະ ໂອ້ ຈັ່ງຊີ້ແຫຼະ ແມ່ນບໍ່ເນາະ. ຖ້າຄົນທີ່ກ້າຫານກ້າອັນນີ້ກະສາມາດໄປໄດ້ຢູ່ ແມ່ນບໍ່ເນາະ. ເພິ່ນກະຄືຢູ່ບ້ານບ່າວນົງກະ ຊ່ວງນີ້ກະຮັບຈ້າງດຳນາ ຫຼົກກ້າ ຍາມກ່ຽວເຂົ້າກະຮັບຈ້າງກ່ຽວເຂົ້າ ວິດນັ້ນກະຫາຢູ່ຫາກິນຕາມທຳມະຊາດ. ຫາກິນຕາມທຳມະຊາດ ຕາມມີຕາມເກີດ. ພີ້ ນີ້ ພໍ່ແມ່ພີ່ນ້ອງ ເພິ່ນກຳລັງບຸກຢູ່ສອງຊ່າງ ເພິ່ນບໍ່ໄດ້ຫຼາຍເດ້ ສອງຊ່າງພໍເພິ່ນນະ. ຫຼາຍຊ່າງປວດຫົວ ສອງຊ່າງກໍແລ້ວໄວ. ໂອ້ ເປັນໂກນເນາະ. ໂກນ ໂກນ. ໂກນກໍດີຢູ່ດອກ. ໂກນນິດໜຶ່ງ. ໄມ້ດູ່ ໄມ້ແດງ. ໄມ້ຈິກ. ໄມ້ຈິກເລີຍບໍ່? ໂອ້ ເສົາລະເທົ່າໃດອັນນີ້? ໂອ້ ເສົາລະແສນ ໄມ້ທຳມະຊາດ ຍັງມີຫຼາຍຢູ່ເດ້ເນາະ. ຫາຂໍຊື້ນຳເຂົາກໍຍາກລະ ໄມ້ຄຸມື້ໃຫ້ເພິ່ນນະ. ຍາກ ມັນຫາໝ່ອງຕັດກໍຍາກ. ຜູ້ມີກໍມີ ຜູ້ບໍ່ມີກໍຄືເຫັນນີ້ແຫຼະ. ເງິນນະ. ແມ່ນ ໆ ຜູ້ໃດກໍໄດ້. ມື້ວັນສຸກນີ້ເພິ່ນຊິຍໍໄດ້ໃດ ເພິ່ນວ່າ ມື້ອື່ນເພິ່ນກໍຄືຊິຂຸດຫຼຸມຂຸດບໍ່ໄວ້. ແມ່ນ. ໂອ້ ຄັກໆ ແຕ່ວ່າໄມ້ນີ້ເພິ່ນສັ່ງມາແຕ່ເຊໂນເລີຍ ພີ່ນ້ອງ ເພາະວ່າຢູ່ຕາແລວນັ້ນກໍເອົາມາຈາກເຊໂນຄືກັນ ໄດ້ຍິນວ່າຈັ່ງຊັ້ນ. ອັນນີ້ມາແຕ່ເຊໂນບໍ່? ແມ່ນ. ເອີ້ນວ່າຕາແລວ. ບໍ່ ເພິ່ນເອົາມາແຕ່ເຊໂນ ບ້ານໂນນຍາງ. ອໍ. ເຄີຍໄປຜ່ານຕະຫຼອດຢູ່. ໂອ້ ວ່າ ອໍ ເພາະວ່ານັດກັບເຂົາ ກຳລັງສັ່ງໄມ້ ກຳລັງສັ່ງໄມ້ ຖ້າເດີ ຖ້າເດີ. ເອົາ ມັນຊິມາແລ້ວ. ໄມ້ມາຮອດພີ້ຈັກໂມງ? 11. ໂອ້ ສະແດງວ່າເພິ່ນເອົາມາແຕ່ເຊົ້າ. 11 ໂມງ. ມັນກໍບໍ່ໄດ້ໄກເດ້ ເຂົາໄປທາງລັດ ເຂົາອອກມາທາງບ້ານດົງນ້ອຍພີ້. ອໍ. ບ້ານດົງນ້ອຍ ບ້ານນີ້ນາ. ເຂົາຮູ້ຈັກທາງລັດ. ມັນມີທາງລັດໄປຢູ່ ມັນກໍເລີຍງ່າຍ. ທາງດົງມອນ. ດົງມອນ ແມ່ນແຫຼະ ລັດມາທາງດົງມອນ ກໍນະ ອອກໄປທາງບ້ານຄຳເຖົ້າ ທະລຸພີ້ເລີຍ ແກ້ງກອກ. ມັນຍາກແຕ່ຊ່ວງນັ້ນແຫຼະ ທາງກໍໄດ້. ໄປເນາະ ເຮືອນນາງນົກນີ້ກໍຊິ ມັນຊິຍາກຕົງສັ່ງເສົາຫຼ່ຽມນີ້ແລ້ວ. ແມ່ນ ເສົາຫຼ່ຽມ ເນາະ ເພາະວ່າຄັນວ່າທາງລຸ່ມເປັນເສົາປູນ ທາງເທິງນີ້ຕ້ອງເປັນເສົາຫຼ່ຽມເທົ່ານັ້ນ ແມ່ນບໍ່? ແມ່ນ. ຄັນຊິເປັນເສົາກົມແບບນີ້ບໍ່ໄດ້ ຖ້າອີກວິທີໜຶ່ງກໍຄືເອົາເສົາແບບນີ້ເລີຍເນາະ. ແມ່ນ. ວິທີໜຶ່ງກໍຄື ວິທີໜຶ່ງກໍຄືເອົາແບບນີ້ແຫຼະ ຍາວເລີຍ ຍາວເລີຍແບບນີ້ກໍງ່າຍອີກແບບ ງ່າຍແບບໜຶ່ງ. ແບບນັ້ນກໍໄດ້ ແບບນັ້ນກໍໄດ້ ແຕ່ວ່າແບບນັ້ນມັນໄດ້ຊື້ ຊື້ສອງຕໍ່ ໂຕປູນ ແລ້ວກໍໂຕໄມ້ ເຈົ້າຄິດເບິ່ງ ແລ້ວກໍເຈົ້າວ່າ ຖ້າສົມມຸດວ່າເອົາເສົາແບບນີ້ຍາວເລີຍດີບໍ່? ພິຈາລະນາ ຄືມັນມີແບບນີ້ໄປນະ ນີ້ ຄືເຮືອນຫຼັງນີ້ນີ້ ເສົາໂຕດຽວເລີຍນີ້ ແມ່ນ ຍາວຢຽດເລີຍນີ້ ເອົາແບບນີ້ບໍ່? 12 ເສົາເດ້ໂຕນີ້ ເອົາ ຊິໃຫ້ເບິ່ງກ່ອນ ເກົ້າເສົາ ແຕ່ຂອງເຮົາ ຕົວຂອງນ້ອງນົກນີ້ເພິ່ນວ່າຊິເອົາເກົ້າເສົາພີ່ນ້ອງ ຄັນເສົາແບບນີ້ຫັ້ນກໍຄັກຢູ່ ກໍບໍ່ໄດ້ຊື້ສອງຕໍ່ ມີແຕ່ຊື້ຕໍ່ດຽວຍາວເລີຍ ຄັນວ່າຊິໃສ່ປູນກໍເອົາຕີນມັນນະໃສ່ໄປພີ່ນ້ອງ ເອົາຕີນນີ້ແຫຼະ ຕີນເສົາ ຕີນເສົາປູນເຂົາວ່າເນາະ ນີ້ແບບນີ້ ກໍຄັກຄືກັນ ຕາມເບິ່ງນີ້ຄືຊິ 8 ແມັດ ຫຼື 5 ແມັດກໍບໍ່ຮູ້ ເຈົ້າຄິດວ່າສູງເທົ່າໃດເຮືອນຫຼັງນີ້? ໂອ້ ທາງເທິງ 3 ແມັດ 2 ແມັດຄືກັນ 4 ແມັດເນາະ 4 ແມັດໄປພີ່ນ້ອງ ຄວາມສູງ 4 ແມັດ 4 ແມັດ ຫຼືເອົາແບບນີ້ກໍໄດ້ ເອົາຫຼ່ຽມເລີຍເນາະ ເສົາຫຼ່ຽມແບບນີ້ກໍຄັກຄືກັນ ແບບຝັງດິນ ເອົ້າ ຈັ່ງວ່າ ເສົາ 5 ແມັດຝັງດິນເລີຍ ໂອ້ ເສົາ 5 ແມັດຝັງດິນເລີຍ ຝັງແມັດຈັກ 50 ເພື່ອນເລີຍ ເທກັບເລີຍ ເທກັນເຈື່ອນຄັກແນ່ ເຕົ້າ ໃຫ້ພີ່ນ້ອງຄິດ ຖືວ່າກໍໃກ້ຊິສຳເລັດແລ້ວ ເຮືອນນ້ອງເມກ ບໍ່ຄິດບໍ່ຝັນວ່າຊິໄດ້ໄວປານນີ້ ຮະ ທິດໜຶ່ງ ໃຊ້ເວລາທິດໜຶ່ງແລ້ວ ເລີ່ມແຕ່ມື້ໃດ? ເລີ່ມແຕ່ມື້ນີ້ບໍ່ນີ້? ມື້ ເລີ່ມມື້ຍໍແລ້ວ ໂອ້ ຕັ້ງມື້ຍໍເລີຍ ເລີ່ມແຕ່ມື້ຍໍເນາະ ເລີ່ມນັບແຕ່ມື້ຍໍ ໂອ້ ສະແດງວ່າມື້ນີ້ບໍ່ແມ່ນຊັ້ນ ບໍ່ໄດ້ນັບ ໃຫ້ເພິ່ນລົງນີ້ອາທິດໜຶ່ງພໍດີ ທັງອັນນີ້ຫ້າງຫາກະກຽມເພື່ອຍໍ ຫ້າງຫາກະກຽມໄວ້ ເຈົ້າ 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 ໂອ້ ມື້ໜ້າກໍຊິຫຼາຍຄົນແລ້ວມາຍໍ ຂໍເຫື່ອຂໍແຮງນຳໝູ່ໃນບ້ານ ຂໍໃຫ້ມີແນວຕ້ອນຮັບຂັບຕ້ອນເພິ່ນກໍບໍ່ຍາກດອກ ໃນບ້ານເພິ່ນນີ້ ເຫັນວ່າເປັນຊ່າງແລ້ວ ຈະຍອມເລີຍ ເນາະ ສອງຄົນບໍ່ໄຫວດອກ. ເອົ້າ ໄວ້ພີ່ນ້ອງເອີຍ ກະຊິຈົບພຽງເທົ່ານີ້ກ່ອນມື້ນີ້ ບ່າວນົງກະຊິອຳລາພາຈາກເພິ່ນກ່ອນ ຄືເຮືອນຂອງນ້ອງມິນີ້ 4 ຄູນ 4 ໄວ້ພີ່ນ້ອງ 4 ຄູນ 4 ມັນກະເລີຍລາຄາການເຮັດມັນກະເລີຍຖືກບໍ່? ໂອ້ ລາຄາການເຮັດກະເລີຍບໍ່ໄດ້ແພງ ເທົ່າໃດກໍລາຄາເພິ່ນນີ້? 14,000 14,000 ໂອ້ ຄືວ່າໄດ້ຍິນວ່າ 13,000 ນັ້ນແຫຼະ ໂອ້ ມັນແລ້ວເຂົາວ່າຈະໃຫ້ໂບນັດ ໂອ້ ແລ້ວກ່ອນ ແລ້ວກ່ອນປີໃໝ່ ແລ້ວກ່ອນກຳນົດ ໂອ້ ມີໂບນັດ ມີໂບນັດພ້ອມ ໃຫ້ເພິ່ນນະ ພໍດີ 14,000 ນີ້ເພິ່ນມີໃຫ້ແລ້ວບໍ່? ຍັງ ຍັງ ໂອ້ຍ ມື້ໃດຊັ້ນ ອັນແລ້ວເຮືອນພຸ້ນນະຈັ່ງເບີກ ແມ່ນ ໂອ້ ແລ້ວວຽກໃດ ແລ້ວວຽກເບິດຈັ່ງເບີກບາດດຽວ ແມ່ນ ຈົບ ສົ່ງງານແລ້ວກໍ ສົ່ງງານຄືຈັ່ງຮັບເງິນ ແມ່ນ ໂອ້ ໂອເຄ ໂອເຄ ໂອ້ ໄດ້ຍິນຄຳນີ້ກໍຄັກຢູ່ເດ້ ອ້າວ ສົ່ງງານພະ ມາຕວດງານ ໂອ້ ມັນຜ່ານຮຽບຮ້ອຍ ຜູ້ເຖົ້າເຮັດ ຈ່າຍ ຈ່າຍ ຜູ້ເຖົ້າ ຄົນຜູ້ເຖົ້າຮ້ອຍເຮັດວຽກ ມັນກໍບໍ່ເອົາເງິນກ່ອນ ເນາະ ແມ່ນແຫຼະ ໄວລຸ້ນ 50 50 ຫ້ວຍ ຢາກ ເບິດແລ້ວບໍ່ຢາກເລີຍ ເບິດແຮງ ຢາກໄປອັນນັ້ນນີ້ນະ ນ້ຳ ໂອເຄ ໄປພີ່ນ້ອງ ໄດ້ຍິນເຕັມປາກເຕັມຫູແລ້ວ ເພິ່ນວ່າແລ້ວເຮືອນຄັກແນ່ ເບັດເສັດ ຕວດງານ ເບີກ ງານຮຽບຮ້ອຍ ສົ່ງ ຂ້ອຍຄິດວ່າອັນນັ້ນ ຂ້ອຍຄິດວ່າເບີກສອງງວດບໍ່ເນາະ ເອົາຂຶ້ນເທິງຫັ້ນ ເອົາຂຶ້ນ ເອົາມັນຍົກກ່ອນ ຍົກຂຶ້ນກ່ອນ ມັນຊິຍົກໄດ້ ໄດ້ ກໍບໍ່ຍົກຂ້າງ ບໍ່ ຍົກຂ້າງ ຍົກ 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 ບໍ່ຫັກບໍ່? ອຶດບໍ່? ຄ່ອຍເຮັດ ສອງຄົນໄປເນາະ ໃຄແຕ່ວ່າເພິ່ນກໍມີແຕ່ຜູ້ແຂງແຮງຢູ່ ຄັນຜູ້ນ້ອຍນີ້ ຫ້ວຍ ກະຊິກິນແຮງຜູ້ສ້າງແລ້ວ. ພໍດີໄດ້ຍິນຈັ່ງຊີ້ມີແຮງເລີຍ ບ່າວນົງກະຊິມາສົມທົບເພິ່ນ ເພິ່ນລະຂາດແຕ່ຄ່າສ້າງ ພໍ່ແມ່ພີ່ນ້ອງ. ໄດ້ຍິນຈັ່ງຊັ້ນກໍເລີຍ ເອົ້າ ແຕ່ວ່າ ມາຊ່ອຍອ້າຍເພິ່ນ ສົມທົບຊ່ອຍອ້າຍເພິ່ນ ເພາະວ່າເຈົ້າພາບເພິ່ນກະເຫັນນ້ອງມິແຕ່ດົນແລ້ວ ດິຕົນສົງສານ ແຕ່ເພິ່ນກະຈັ່ງໃດແຫຼະ ເພິ່ນກະຜູ້ດຽວ ມັນກະເລີຍຊ້າແດ່ ກໍມັນ ເຈົ້າພາບຜູ້ດຽວກະເລີຍຊ້າເນາະ. ແຕ່ວ່າຈັ່ງໃດກະດີອົກດີໃຈແຫຼະພີ່ນ້ອງ ແຕ່ວ່າເຮືອນນ້ອງນົກນີ້ ເພິ່ນວ່າ ຄັນສາມຫ້ອງນີ້ເພິ່ນວ່າ 6 ແມັດ ໃຊ່ເພິ່ນວ່າ. ຄືບໍ່ໃຫ້ມັນກະຈະ ນັ້ນແຫຼະ ເດີ ເພິ່ນຕ້ອງໝູນໄປໝູນມາ. ແບບນັ້ນ ໄດ້ແບບນັ້ນ ໄດ້ແລ້ວ ແບບນີ້ເລີຍ. ເສົາຕົວນີ້ມັນຢາກກົງເນາະ ບໍ່ຊື່ ມັນກົງ ນີ້ເຮັດໄດ້ຢູ່ດອກ ໄດ້ອັນນັ້ນເຂົາກໍມອບໄມ້ໃສ່. ເຮັດສ້າງດອກ ເຄັດລັບຂອງຊ່າງເພິ່ນ. ອັນລາຄາເຮືອນນ້ອງນົກນີ້ກໍຊິບໍ່ແພງປານໃດຕິ ຊ່າງ? ແພງນະ ປະມານສາມ ແລ້ວກໍໂອເຄ ສາມໄດ້ 30,000. ເບິ່ງກ່ອນ ມັນຊິໄດ້ຈັກນັ້ນ ຈັກແມັດ ຈັກແມັດນີ້ບໍ່? ຈັກແມັດ ເຮົາຈັ່ງຄຸຍລາຄາ. ແລ້ວຊິວ່າກັນ ຄຸຍກັນເນາະ. ກໍຖືວ່າກໍຊິເອົາແບບນຳບ່າວລາວເພິ່ນນັ້ນແຫຼະ. ເອົາແບບນຳບ່າວລາວເພິ່ນ ບ່າວລາວສົ່ງແບບມາ ສົ່ງແບບມາ ເພິ່ນກໍຊິເບິ່ງວ່າເທົ່າໃດ ກໍຕ້ອງຖາມທາງຊ່າງນຳ ພີ່ນ້ອງ. ໃນບ້ານນີ້ມັນກໍຖາມວ່າມີຊ່າງຫຼາຍບໍ່ ກໍມີຢູ່ ແຕ່ວ່າມັນກໍ ເຮົາລຶ້ງທາງນີ້ ເຮົາກໍຢາກ ເພິ່ນກໍເຄີຍເຮັດ ເຄີຍຊ່ອຍຄົນທຸກຍາກ ກໍຄືເຮັດເຮືອນໃຫ້ຄົນທຸກຍາກຄືກັນນະ ເພິ່ນກໍບໍ່ໄດ້ວ່າແພງດອກ. ຊ່ອຍເຫຼືອຄືກັນ ເພິ່ນກໍຊ່ອຍ ທາງດ້ານເສດຖະກິດ ວັດຖຸ ເຮົາກໍຊ່ອຍແຮງ. ແມ່ນ ເພິ່ນບໍ່ໄດ້ມີເງິນຄຳລຳແກ້ວ ເພິ່ນກໍຊ່ອຍລົດລາຄາ ແຕ່ເພິ່ນວ່າຊິວ່າລາຄາໃໝ່ດອກ ເຮືອນນ້ອງນົກ ຕ້ອງເບິ່ງໂຕເປັນຈິງ ແມ່ນ ວ່າມັນກວ້າງສູງຍາວສ່ຳໃດ ແລະໃສ່ເຫື່ອໃສ່ແຮງຫຼາຍສ່ຳໃດ. ແມ່ນ ກໍຊິປະມານນີ້ຫັ້ນນະ. ເພາະວ່າບາງເທື່ອຖ້າມັນຫຼາຍຂັ້ນຕອນເນາະ ມັນກະໄປໃສ່ຄົນຫຼາຍແດ່ ຫຼືມັນອາດໃຊ້ເວລາດົນແດ່. ແຕ່ວ່າຄົນຊ່າງເພິ່ນກໍຢູ່ໃນບ້ານ ມັນກໍບໍ່ໄດ້ເດີນທາງໄປພີ່ນ້ອງ. ໃນໃຈນີ້ແຫຼະ ນີ້ຢາກໄດ້ເສົາແບບນີ້ ເປັນໄດ ເສົາໄມ້ຍາວເລີຍບາດດຽວ. ມັນກໍບໍ່ໄດ້ຍາກ ບໍ່ໄດ້ຊື້ສອງຕໍ່. ຊື້ສອງຕໍ່ ອັນນັ້ນມັນຊິຊື້ສອງຕໍ່ ແມ່ນ ເສົາຕໍ່ ເສົາດັງອີກ. ໄປພີ່ນ້ອງ ຊິຈົບພຽງເທົ່ານີ້ແຫຼະມື້ນີ້. ຈັ່ງໃດກໍຂອບອົກຂອບໃຈທີ່ຮັບຊົມ ໃຫ້ກຳລັງໃຈເຊັ່ນເກົ່າເຊັ່ນເຄີຍ ທຸກໆຄົນ. ມື້ນີ້ກໍຖືວ່າເວລາລ່ວງເລີຍມາບ່າຍ 1:30 ນາທີ. ສະບາຍເດີ.